ສະບາຍດີພີ່ນ້ອງ ມື້ນີ້ມາພົບກັບບ່າວກີ້ນ້ອຍຄົນໂກ້ ຫາກິນນຳຄົນໂງ່ເນາະພີ່ນ້ອງເນາະ ມີແຕ່ໂກ້ໄປໜ້າ ເງິນຊິໃຊ້ບໍ່ມີພີ່ນ້ອງເອີຍ. ມື້ນີ້ຊິພາພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ ໄປຊົມບັນຍາກາດຢູ່ທົ່ງໄຮ່ທົ່ງນາຂອງບ່າວກີ້ນ້ອຍເນາະ ມື້ນີ້ເນາະ. ຖືວ່າມື້ນີ້ກໍມື້ງາມຍາມດີພີ່ນ້ອງເອີຍ ຝົນຕົກຄວາມເຊົ້າເນາະພີ່ນ້ອງເນາະ. ບ່າວກີ້ນ້ອຍຊິອອກໄປຈອບເບິ່ງງົວເບິ່ງໄກ່ກ່ອນພີ່ນ້ອງ ວ່າຢູ່ນາເປັນຈັ່ງໃດເນາະພີ່ນ້ອງເນາະ. ຝົນຕົກຮ່ຳເບິດລະບໍ່ ໄຂ່ໄກ່ກໍດີ ງົວກໍມາຄອກຢູ່ວ່າເນາະພີ່ນ້ອງເນາະ. ນ້ຳກໍຖືວ່າພໍດີຊຸ່ມດິນພີ່ນ້ອງເອີຍ ຝົນໂຍນມາໃສ່ຫວ່າງແລງນີ້ພີ່ນ້ອງເອີຍ. ຫວ່າງປະມານ 3-4 ໂມງເນາະພີ່ນ້ອງເນາະ 3-4 ໂມງ ຕອນບ່າຍນີ້ແຫຼະ ຕອນແລງນີ້. ທາງເມືອນາບ່າວກີ້ນ້ອຍກໍຊິປະມານນີ້ພີ່ນ້ອງເອີຍ ເນາະພີ່ນ້ອງເນາະ ທຳມະຊາດລອບໆ ພີ່ນ້ອງເອີຍ. ຖືວ່າຕົ້ນຢູ່ທາງຫຼັງບ່າວກີ້ນ້ອຍກໍເປັນຕົ້ນສັກເນາະພີ່ນ້ອງເນາະ. ກົກສັກມີແຕ່ງາມໆ ພີ່ນ້ອງເອີຍ. ກົກສັກ ກໍໄຜ່ເນາະພີ່ນ້ອງເນາະ. ກໍໄຜ່ຕອນນີ້ເນາະ ໄຜ່ກໍບໍ່ທັນໄດ້ເກີດດອກພີ່ນ້ອງເອີຍ. ຖືວ່າມັນຍັງຝົນບໍ່ທັນຕົກຫຼາຍເນາະພີ່ນ້ອງເນາະ ຝົນບໍ່ທັນຕົກດົນພີ່ນ້ອງເອີຍ. ຝົນກຳລັງຕົກລຳເທື່ອສອງເທື່ອ. ບັນຍາກາດໄປນາບ່າວກີ້ນ້ອຍນີ້ກໍຄືວ່າຂ້າມຂົວພີ່ນ້ອງເອີຍ. ຂົວໄມ້ໄຜ່ ຖືວ່າຄັນຝັ່ງໂນ້ນເອີ້ນວ່າສະພານໄມ້ໄຜ່ເນາະພີ່ນ້ອງເນາະ. ຂົວນີ້ກໍຖືວ່າຢາກເພແດ່ລະພີ່ນ້ອງເອີຍ ເບິດແລ້ງເນາະ ບໍ່ໄດ້ສ້ອມແຊມພີ່ນ້ອງເອີຍ. ບໍ່ມີເວລາລະພີ່ນ້ອງເອີຍ ບໍ່ມີເວລາມາສ້ອມແຊມເນາະ. ຮອດລະດູໄຮ່ລະດູນາພຸ້ນແຫຼະ ທາງບ່າວກີ້ນ້ອຍຈັ່ງຊິໄດ້ສ້ອມແຊມ ຂົວກໍໄດ້ປະມານນີ້ແຫຼະ. ຖ້າຍາມຝົນນີ້ນ້ຳກໍຊິເຕັມແຫຼະພີ່ນ້ອງເອີຍ. ຍາມຝົນນີ້ນ້ຳກໍຊິເຕັມຫ້ວຍພີ່ນ້ອງເອີຍ ເຕັມຮ່ອງເນາະ ເພາະວ່ານ້ຳປ່າໄຫຼມາຕັ້ງແຕ່ຕີນພູປະຈຽງເຮົາພຸ້ນແຫຼະພີ່ນ້ອງເອີຍ. ເນາະ ຖືວ່າຊ່ວງຍາມນີ້ກໍແຫ້ງແລ້ງພີ່ນ້ອງເອີຍ. ໂອ້ຍ ຂົວກໍຢາກໂຊມໆ ແຮງແຫຼະພີ່ນ້ອງເອີຍ. ໂອ້ຍ ບ່າວກີ້ນ້ອຍຂ້າມກໍຈົນບໍ່ຢາກໄຫຼເນາະພີ່ນ້ອງເນາະ. ໂອ້ຍ ມື້ນີ້ເປັນຈັ່ງໃດພີ່ນ້ອງເອີຍ ເປັດໄກ່ບ່າວກີ້ນ້ອຍຄືວ່າງຽບແທ້ ໄປໃສເບິດແລ້ວ ນອກນ້ຳຝົນເບິດແລ້ວບໍ່ເນາະພີ່ນ້ອງເນາະ. ບັນຍາກາດພີ່ນ້ອງ ນີ້ກໍກໍໄຜ່ບ້ານຂອງບ່າວກີ້ນ້ອຍພີ່ນ້ອງ. ຊ່ວງນີ້ບໍ່ທັນເປັນດອກພີ່ນ້ອງ ໄມ້ກໍດີ ໜໍ່ໄມ້ ລູກໄມ້ກໍດີ. ອັນນີ້ພີ່ນ້ອງເອີຍ ເປັດໄກ່ກໍຫຼົງເຫຼືອບໍ່ຫຼາຍພີ່ນ້ອງເອີຍ. ບັນຍາກາດເນາະພີ່ນ້ອງເນາະ ນີ້ແຫຼະ ຖຽງນາບ່າວກີ້ນ້ອຍກໍດີ ຢາກປາກແອ້ມກະຕີກໍຢາກບໍ່ມີແລ້ວພີ່ນ້ອງເອີຍ. ລົມເດືອນ 11 ເດືອນ 12 ພັດໄປຫວ່າງກີ້ນີ້ ກໍຖືວ່າລົມພໍສົມຄວນເນາະພີ່ນ້ອງເນາະ. ກົກບັກມ່ວງກະສໍລອບນາເຮົາ ກໍຖືວ່າແຫ້ງພີ່ນ້ອງເອີຍ. ອອກມາຈອບນາມື້ນີ້ ຄິດວ່ານາຊິມີນ້ຳພີ່ນ້ອງ ກໍບໍ່ມີພີ່ນ້ອງ. ບັດຝົນຕົກຢູ່ບ້ານຄືວ່າຕົກແຮງເນາະພີ່ນ້ອງເນາະ ບັດຕົກຢູ່ນາຄືວ່າຄ່ອຍໆ ໜຶ່ງພີ່ນ້ອງເອີຍ. ນ້ຳນາບໍ່ມີຊ້ຳ ບ່າວກີ້ນ້ອຍຄິດວ່ານ້ຳນາມີ ຊິອອກມາຕັນນ້ຳມ້ຽນພີ່ນ້ອງເອີຍ. ພໍໄດ້ຮອດຍາມລະດູໄຖຫຸດເນາະ ມັນກະຊິໄຖງ່າຍແດ່ພີ່ນ້ອງເອີຍ. ຖືວ່າບັນຍາກາດເນາະ ນາບ່າວກີ້ນ້ອຍກະຕີນພູນີ້ແຫຼະພີ່ນ້ອງເອີຍ ທຳມະຊາດງາມໆ ເນາະ ອຸດົມສົມບູນແຫຼະພີ່ນ້ອງເອີຍ. ນີ້ຍາມແລ້ງເຮົາຫຼຽວເບິ່ງກະບໍ່ຢາກອາດຫູອາດຕາແດ່ເນາະພີ່ນ້ອງເນາະ. ຖ້າເປັນຍາມຝົນນີ້ ຫ້ວຍ ຢາກວ່າງາມແຫຼະພີ່ນ້ອງເອີຍ ຫຼຽວໄປທາງໃດກະຂຽວກຸ້ມທີບເນາະພີ່ນ້ອງເນາະ. ນີ້ຄືພູທາງຫຼັງຂອງບ່າວກີ້ນ້ອຍກະແມ່ນພູບາຈຽງເນາະພີ່ນ້ອງເນາະ ພູທີ່ຢູ່ໃນເງິນໃບ 10 ພັນພີ່ນ້ອງ. ຫຼາຍຄົນກະຊິເຫັນເນາະພີ່ນ້ອງເນາະ ພູທີ່ວ່າຢູ່ໃນເງິນໃບ 10 ພັນນີ້. ທາງບ່າວກີ້ນ້ອຍກະໄດ້ອອກມາເບິ່ງທົ່ງໄຮ່ທົ່ງນານີ້ແຫຼະມື້ນີ້ ກະຖືວ່າບັນຍາກາດກະໄດ້ຢູ່ພີ່ນ້ອງ. ໄດ້ເລື່ອງຢູ່ພີ່ນ້ອງເອີຍ ບັນຍາກາດກະດີເນາະ ຖືວ່າງາມຫັ້ນແຫຼະພີ່ນ້ອງເອີຍ. ທຳມະຊາດ ທຳມະຊາດບ້ານເຮົາເນາະພີ່ນ້ອງເນາະ. ສຸກໃສກະບໍ່ທໍ່ສ່ຳສຸກບ້ານເຮົາພີ່ນ້ອງເອີຍ ທຸກໃສກະບໍ່ສ່ຳທຸກບ້ານເຮົານີ້ແຫຼະພີ່ນ້ອງເອີຍ. ບັນຍາກາດ ຝົນຕົກແນວນີ້ກະກິ່ນຂີ້ຄວາຍຂີ້ງົວນີ້ກະ ຫ້ວຍ ພີ່ນ້ອງເອີຍ ຫອມກຸ້ມທັງມາໃສ່ລັງພຸ້ນແຫຼະພີ່ນ້ອງເອີຍ. ມື້ນີ້ເຮົາບ່າວກີ້ນ້ອຍຊິມາເບິ່ງງົວເນາະ. ຫຼາຍມື້ແລ້ວບໍ່ໄດ້ອອກມາຈອບເບິ່ງເພິ່ນ ເພາະວ່າບ່າວກີ້ນ້ອຍກະບໍ່ໄດ້ອອກມາຫຼາຍມື້ແລ້ວ. ມື້ນີ້ພໍດີຝົນຕົກເນາະ ກະມີໂອກາດດີແດ່ພີ່ນ້ອງເອີຍ. ໂອກາດດີແນວໃດ ຄິດວ່າອອກມາແລ້ວກະຊິປານຄັນໄຮ່ຄັນນາເລີຍພີ່ນ້ອງເອີຍ. ແຕ່ວ່າມາເບິ່ງແລ້ວມັນກະບໍ່ມີນ້ຳເນາະພີ່ນ້ອງເນາະ. ບໍ່ມີນ້ຳພໍທີ່ຊິເຮົາປານໄດ້ ເພາະວ່າຝົນມັນກະຕົກບໍ່ແຮງພໍປານໃດພີ່ນ້ອງເອີຍ. ພໍແຕ່ເປັນດິນລ້າຍພີ່ນ້ອງເອີຍ ພໍແຕ່ວ່າອ້າຍດິນຂຶ້ນກິນຂີ້ຄວາຍຂີ້ງົວເນາະພີ່ນ້ອງເນາະ ກໍທຳມະຊາດ ຫອມສູດໃສ່ຫຼັງເນາະພີ່ນ້ອງເນາະ. ຊີວິດຊາວໄຮ່ຊາວນາເຮົາມັນກໍມ່ວນຊື່ນແຫຼະພີ່ນ້ອງເອີຍ ທຳມະຊາດນະ ມີແຕ່ຂີ້ງົວພີ່ນ້ອງເອີຍ ທາງຫຼັງບ່າວກີນ້ອຍກໍດີ ຕີນພູເຮົາ ຄັນຍາມຝົນນີ້ ຫ້ວຍ ໄປຫາໜໍ່ໄມ້ຢູ່ຕີນພູກໍພໍໄດ້ກິນຢູ່ພີ່ນ້ອງ. ນີ້ກໍຄອກໄກ່ບ່າວກີນ້ອຍ ຫຼັງຄາກໍໄປເບິດແລ້ວພີ່ນ້ອງເອີຍ ເນາະ ຫຼັງຄາ ລົມເຮັດເພີງໄປເບິດແລ້ວ ບໍ່ທັນໄດ້ສ້ອມແຊມເພິ່ນ. ນີ້ກໍຖຽງນາພີ່ນ້ອງ ຖຽງນາບ່າວກີນ້ອຍນອນຊ່ວງຍາມໄຮ່ຍາມນາເນາະພີ່ນ້ອງເນາະ. ກໍຊິປະມານນີ້ພີ່ນ້ອງເອີຍ ຖຽງໄຮ່ຖຽງນາເນາະ. ນີ້ງົວບ່າວກີນ້ອຍກໍເຫຼືອໜ້ອຍບໍ່ຫຼາຍດອກພີ່ນ້ອງເອີຍ ເຫຼືອງົວສີ່ຫ້າໂຕພີ່ນ້ອງເອີຍ ພໍໄດ້ລ້ຽງນຳບ້ານນຳເມືອງໝູ່ຢູ່. ເປັດໄກ່ກໍໄປກິນຫຼາຍ ບໍ່ທັນໄດ້ເຂົ້າລົກເຂົ້າຄອກຊະ ເປັດໄກ່ເຮົາກໍດີ. ໂອ້ຍ ພີ່ນ້ອງເອີຍ ຫຼອກຫາງຍຸງພີ່ນ້ອງ ຫຼອກຫາງຍຸງກຳລັງແລ່ນກຳລັງບານ ກົບຫາງຍຸງເດີພີ່ນ້ອງເດີ. ບາງຄົນກໍເອີ້ນກົບບັກພາງເນາະພີ່ນ້ອງເນາະ ບາງເຂດກໍເອີ້ນກົບບັກພາງ ແຕ່ວ່າບ້ານບ່າວກີນ້ອຍເອີ້ນກົກຫາງຍຸງພີ່ນ້ອງ. ນີ້ ໃບກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ໃບກົກຫາງຍຸງເຮົາຊິປະມານນີ້ເດີພີ່ນ້ອງເດີ. ທາງບ້ານບ່າວກີນ້ອຍເອີ້ນກົກບັກຫາງຍຸງ ນີ້ ທາງບ້ານພີ່ນ້ອງເອີ້ນຕ່າງກໍມີເນາະພີ່ນ້ອງເນາະ ບາງເຂດກໍເອີ້ນກົບບັກພາງເນາະພີ່ນ້ອງເນາະ. ເຂດໃດເອີ້ນຈັ່ງໃດກໍຄອມເມັນມາເດີພີ່ນ້ອງເດີ. ເດ້ ໄກ່ ທັງໄກ່ບ່າວກີນ້ອຍກໍບໍ່ທັນເຂົ້າລົກຊ້ຳພີ່ນ້ອງເອີຍ ຍັງຍ່າງຢູ່ເນາະ ທົ່ງໄຮ່ທົ່ງນາຢູ່ ມາກໍຢາກເວັນເຕີບພີ່ນ້ອງເອີຍ ໄກ່ກໍບໍ່ທັນໄດ້ເຂົ້າລົກຊ້ຳ. ກໍພໍໄດ້ຕົ້ມຢູ່ພີ່ນ້ອງເອີຍ ຄັນພໍ່ແມ່ພີ່ນ້ອງມາຢ້ຽມມາຢາມເນາະ. ເດ້ ງົວເຮົາກໍຍັງຢູ່ຫ້າໂຕພີ່ນ້ອງເອີຍ ບໍ່ຫຼາຍພີ່ນ້ອງເອີຍ ຈ່ອຍເບິດແລ້ວພີ່ນ້ອງເອີຍ ບໍ່ມີຫຍ້າກິນ. ເຟືອງກັບປາມ້ຽນກໍບໍ່ກຸ້ມພີ່ນ້ອງເອີຍ ບໍ່ກຸ້ມປີເນາະ ບໍ່ກຸ້ມປີພີ່ນ້ອງເອີຍ. ຖືວ່າຝົນຕົກມາກໍມີແຮງແດ່ໜ້ອຍໜຶ່ງພີ່ນ້ອງເອີຍ ອາກາດກໍເຢັນເນາະພີ່ນ້ອງເນາະ. ອາກາດກໍເຢັນສະບາຍແດ່ພີ່ນ້ອງເອີຍ ບໍ່ຄືສີ່ຫ້າວັນຫຼັງນີ້ ໂອ້ຍ ຮ້ອນຫຼາຍພີ່ນ້ອງເອີຍ. ເປີດພັດລົມ ເປີດອັນນີ້ກໍຢູ່ຈົນບໍ່ໄດ້ພີ່ນ້ອງເອີຍ. ບັນຍາກາດຍາມແລງພີ່ນ້ອງເອີຍ ໃກ້ຕາເວັນຊິຕົກລົງດິນແລ້ວເນາະພີ່ນ້ອງເນາະ. ອອກມາຍ່າງຫຼິ້ນພີ່ນ້ອງເອີຍ ຕາມບ້ານນອກຄອກນາເນາະພີ່ນ້ອງເນາະ. ຊີວິດຊາວໄຮ່ຊາວນາກໍຊິປະມານນີ້ແຫຼະພີ່ນ້ອງເອີຍ. ນີ້ຊ່ວງມັນແລ້ງໆເນາະ ບໍ່ທັນມີນ້ຳມີໃນ ຕົກລົງອີກປະມານຢູ່ສອງສາມເທື່ອເນາະ ຝົນນີ້ກໍຄືຊິໄດ້ໄຖຮຸດແຫຼະພີ່ນ້ອງເອີຍ ໄຖຮຸດນາເນາະ ໄຖຮຸດນາ ຕົກກ້າ ຕົກກ້າ ບານກ້າແລ້ວບັດນີ້ພີ່ນ້ອງເອີຍ ກຽມມຸ່ງໜ້າເຂົ້າສູ່ລະດູການປັກລຳເຂົ້ານາປີແລ້ວບັດນີ້ເນາະພີ່ນ້ອງເນາະ. ຊີວິດທຳມະຊາດຊາວໄຮ່ຊາວນາເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍ. ມ່ວນພີ່ນ້ອງເອີຍ ເອົາຫຼັງສູ່ຟ້າ ເອົາໜ້າສູ່ວິນນີ້ຄັກແລ້ວ ຊີວິດຊາວໄຮ່ຊາວນາເຮົາເນາະພີ່ນ້ອງເນາະ. ບັນຍາກາດງຽບຄັກພີ່ນ້ອງເອີຍ. ຫຼາຍມື້ຊິພາທີມງານເຮົາອອກມານັ່ງຈິບເບຍເຢັນໆ ຢູ່ທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ປູສາດນັ່ງໃສ່ໂລດ ກິນແຊບໆ ຈັກບາດໜຶ່ງເພິ່ນວ່າ. ມື້ນີ້ກໍຖ້າໄກ່ເຂົ້າລົກເຂົ້າຄອກກ່ອນພີ່ນ້ອງເອີຍ ນັບເບິ່ງວ່າຈັກຍັງຈັກໂຕ ຈັກເສຍຈັກໂຕພີ່ນ້ອງເອີຍ ເພາະວ່າສ່ວນຫຼາຍເຮົາກໍບໍ່ໄດ້ຢູ່ກາງເວັນເນາະພີ່ນ້ອງເນາະ. ກາງເວັນບໍ່ໄດ້ສູ້ຢູ່ ມີແຕ່ນ້ອງຊາຍຢູ່ ນ້ອງຊາຍຢູ່ກະຢູ່ ກະທ່ຽວເຂົ້າແຕ່ເມືອແຕ່ບ້ານ ນ້ອງຊາຍກະດີ. ເປັດໄກ່ຊິເສຍຊິຍັງກະບໍ່ຮູ້ພີ່ນ້ອງ. ເອົາໄປເອົາມານອນເຝົ້າໄກ່ ບໍ່ຈື່ຮອດໄກ່ຈັກໂຕຈັກໂຕພີ່ນ້ອງເອີຍ. ເປັດໄກ່ເສຍມື້ໃດກໍບໍ່ຮູ້ເພິ່ນວ່າ. ມື້ນີ້ຖືວ່າບ່າວກີນ້ອຍກໍມາສຳຫຼວດເອງພີ່ນ້ອງເອີຍ. ເປັດໄກ່ເນາະ ໄຮ່ນາຕາກ້າເຮົາ ຖືວ່າບ່າວກີນ້ອຍນີ້ກໍຖືວ່າຝຸ່ນຢູ່ນານີ້ກໍຖືວ່າຝຸ່ນທຳມະຊາດເນາະພີ່ນ້ອງເນາະ. ຝຸ່ນຈາກຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່ນະພີ່ນ້ອງເອີຍ. ພໍໄດ້ປະຢັດງົບທັງຝຸ່ນເນາະພີ່ນ້ອງເນາະ. ຖືວ່າບັນຍາກາດຄວາຍງົວເນາະພີ່ນ້ອງເນາະ. ພຸ້ນ ມອງເຫັນຢູ່ພຸ້ນກໍຄວາຍພີ່ນ້ອງເອີຍ ກຳລັງຫຼັ່ງຫຍາບໆ ຊິເຂົ້າຄອກເຂົ້າແລງຢູ່ພີ່ນ້ອງເອີຍ. ຄ່ຳມືດມາແລ້ວ ຖືວ່າທຳມະຊາດກໍ ມ່ວນນະພີ່ນ້ອງເອີຍ ຍາມແລ້ງເຢັນດີເນາະພີ່ນ້ອງເນາະ. ດຽວບ່າວກີນ້ອຍໃຫ້ເບິ່ງລອບໆ ພີ່ນ້ອງ ເບິ່ງລອບໆ ຢູ່ທົ່ງໄຮ່ທົ່ງນາເຮົາ ກະ ແຕ່ກີ້ກໍວ່າທົ່ງນາແຫຼະພີ່ນ້ອງເອີຍ ດຽວນີ້ມັນຊິບໍ່ແມ່ນເຫຼືອທົ່ງນາແລ້ວເດ້ ມີແຕ່ເຮືອນຄົນພີ່ນ້ອງ ອ້ອມຂ້າງອ້ອມແອວຢູ່ເນາະ. ບັນຍາກາດທົ່ງໄຮ່ທົ່ງນາເຮົາພີ່ນ້ອງ. ຕາເວັນກຳລັງເດືອມໆ ພີ່ນ້ອງເອີຍ ຕາເວັນກຳລັງຊິຕົກດິນເນາະ. ບັນຍາກາດພີ່ນ້ອງ ເບິ່ງບັນຍາກາດ ອີຫຍັງເອີ້ນວ່າຕາເວັນສ່ອງໃສ່ໜ່ວຍພູເນາະພີ່ນ້ອງເນາະ ເດືອມໆ ທຳມະຊາດພີ່ນ້ອງເອີຍ. ທາງຫຼັງບ່າວກີນ້ອຍນີ້ແມ່ນເງິນໃນໃບ 10,000 ເດີພີ່ນ້ອງເດີ. ມື້ນີ້ພາພໍ່ແມ່ພີ່ນ້ອງມາຊົມທົ່ງໄຮ່ທົ່ງນາເນາະ ທຳມະຊາດ ວິຖີຊີວິດຂອງບ້ານນອກຄອກນາພີ່ນ້ອງເອີຍ. ບ່າວກີນ້ອຍກໍຢາກເວົ້າຫຼົງໆລືມໆແດ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບັນຍາກາດທຳມະຊາດເນາະ ບ້ານບ່າວກີນ້ອຍ ກໍຊິປະມານນີ້ພີ່ນ້ອງເອີຍ. ຖ້າຍາມຝົນນີ້ງາມພີ່ນ້ອງ ຂຽວກະຈຸຍໂລດພີ່ນ້ອງເອີຍ. ຂຽວເບິດພີ່ນ້ອງ ທາງຫຼັງບ່າວກີນ້ອຍນີ້ຖືວ່າລຳນາໃສ່ເບິດໄດ໋ພີ່ນ້ອງເອີຍ ເຂົ້າຂຽວກຸ້ມຢູ່. ແຕ່ຕອນນີ້ມັນບໍ່ທັນໄດ້ຮອດລະດູການລຳໄຮ່ລຳນາເນາະພີ່ນ້ອງເນາະ. ຖືວ່າພາບທຳມະຊາດງາມໆ ພີ່ນ້ອງເອີຍ. ນົກຈັບກົກເຊືອກພຸ້ນ ນົກຈັບກົກເຊືອກ ຂີ້ຄວາຍຂີ້ງົວເຮົາກໍຖືວ່າ ໂອ້ຍ ສົມບູນຫຼາຍພີ່ນ້ອງ ປີນີ້ອຸດົມສົມບູນດີພີ່ນ້ອງເອີຍ. ຖືວ່າຂີ້ງົວນີ້ ບ່າວກີນ້ອຍນີ້ຜູກຍ້າຍເນາະພີ່ນ້ອງເນາະ ຍ້າຍໄປເທື່ອລະໄຮ່ເທື່ອລະໄຮ່ ມື້ນີ້ຜູກໄຮ່ນີ້ ມື້ອື່ນຜູກໄຮ່ນັ້ນ. ຖືວ່ານາເຮົາ ຄັນວ່າເວົ້າແລ້ວກໍວ່າ 30-40 ໄຮ່ເນາະ ຫຼືວ່າ 50 ໄຮ່ກໍ 50 ໝ່ອງຍ້າຍຜູກງົວເຮົາ ຊາມເບິດປີ ຊາມຕະຫຼອດປີພີ່ນ້ອງ. ຖືວ່າກໍມ່ວນໄປຈັ່ງໜຶ່ງເນາະພີ່ນ້ອງເນາະ. ບັນຍາກາດທຳມະຊາດບ້ານເຮົາ ກໍມ່ວນໄປຈັ່ງໜຶ່ງພີ່ນ້ອງເອີຍ. ຢູ່ໃນເມືອງກໍມ່ວນໄປຈັ່ງໜຶ່ງພີ່ນ້ອງ ຢູ່ບ້ານນອກກໍມ່ວນໄປຈັ່ງໜຶ່ງ ມ່ວນກັນຄົນລະແບບເນາະພີ່ນ້ອງເນາະ. ຄົນລະແບບ ຄົນລະສະໄຕລ໌ເພິ່ນວ່າ. ນີ້ແຫຼະ ມ່ວນຈັ່ງໜຶ່ງ ຄົນລະແບບ ຄົນລະສະໄຕລ໌ເນາະພີ່ນ້ອງເນາະ. ຢູ່ໃນເມືອງກະມ່ວນໄປຈັ່ງໜຶ່ງ ບໍ່ອຶດຂອງກິນຂອງຢາກ. ຢູ່ບ້ານນອກກະມ່ວນໄປຈັ່ງໜຶ່ງ ອຶດຂອງກິນຢູ່ ແຕ່ວ່າກະພໍໄດ້ຫາເນາະພີ່ນ້ອງເນາະ. ແຍ່ໄຂ່ມົດອອກມົດແດງໄປຈັ່ງຊັ້ນແຫຼະ. ຫາຂຸດຈຸດຈີ່ ເຍືອງແມງກະຈະນູນໄປຈັ່ງຊັ້ນແຫຼະ. ເຍືອງກົບເຍືອງຂຽດເນາະ ກະຍາມຝົນກະພໍໄດ້ກິນຢູ່ພີ່ນ້ອງເອີຍ. ຄັນຕົກຍາມແລ້ງແດ່ກະຢາກອຶດແດ່ນະພີ່ນ້ອງ ຍາມແລ້ງ. ຄັນຍາມແລ້ງກະຢາກອຶດແດ່ ຄັນຍາມຝົນກະພໍໄດ້ກິນເນາະພີ່ນ້ອງເນາະ. ຍາມຝົນກະໄດ້ກິນ ພໍໄດ້ກິນ ພໍໄດ້ອັນນີ້ຢູ່ພີ່ນ້ອງເອີຍ. ສ່ວນຫຼາຍກະຢາກຊື້ແຕ່ບັກພິກປາແດກຫັ້ນແຫຼະພີ່ນ້ອງເອີຍ ແນວເຮົາແປ້ງນົວເນາະ. ສ່ວນຫຼາຍກະຊື້ແປ້ງນົວ ບັກເກືອໄປຊັ້ນແຫຼະ ແນວເຮົາເຮັດບໍ່ເປັນພີ່ນ້ອງເອີຍ. ສ່ວນໃຫຍ່ກະແນວເຮົາເຮັດເປັນກະໄດ້ກິນພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຫຼັງຈາກບ່າວກີນ້ອຍເບິ່ງງົວເນາະ ເບິ່ງງົວເບິ່ງໄກ່ແລ້ວແລ້ວ ທາງບ່າວກີນ້ອຍກະຊິໄດ້ກັບເຂົ້າເມືອເຮືອນເມືອຊານເນາະ ເຂົ້າເມືອໃນບ້ານເນາະພີ່ນ້ອງເນາະ. ທາງໄກ່ກາກະຖືວ່ານອນສູງເນາະພີ່ນ້ອງ ໄກ່ກາບ່າວກີນ້ອຍກະດີ. ບັນຍາກາດເນາະ ຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ ຍາມຄ່ອຍຄ່ຳຍາມແລງ. ຖືວ່າບັນຍາກາດ ຖືວ່ານາບ່າວກີນ້ອຍນີ້ກະຢູ່ຕີນພູບາຈຽງເນາະພີ່ນ້ອງເນາະ. ພູທີ່ວ່າຢູ່ໃນເງິນໃບ 10,000 ເນາະພີ່ນ້ອງເນາະ. ຖືວ່າຝົນນີ້ກະຕົກມາຫຼາຍ ສອງສາມເທື່ອແຫຼະພີ່ນ້ອງເອີຍ ເຮັດໃຫ້ພູເຮົາກະຂຽວງາມດີເນາະພີ່ນ້ອງເນາະ ທຳມະຊາດ. ຖືວ່າເປັດໄກ່ເນາະ ເປັດໄກ່ບ່າວກີນ້ອຍກະນອນສູງຫັ້ນແຫຼະພີ່ນ້ອງເອີຍ. ເພິ່ນຕື່ນບ່າວກີນ້ອຍພີ່ນ້ອງເອີຍ ໄກ່ກະດີ ຕື່ນບ່າວກີນ້ອຍພີ່ນ້ອງເອີຍ. ເພິ່ນນອນຢູ່ປາຍໄຜ່ພຸ້ນພີ່ນ້ອງເອີຍ. ຄອກເພິ່ນກະນອນຢູ່ບາງສ່ວນຄອກເນາະພີ່ນ້ອງເນາະ. ແຕ່ວ່າເພິ່ນຂຶ້ນນອນຊັ້ນສູງພຸ້ນ ປາຍໄຜ່ພຸ້ນ ພີ່ນ້ອງເອີຍ ພຸ້ນ. ຖືວ່າໂຈນນີ້ເອົາຍາກ ພີ່ນ້ອງເອີຍ ກາງຄ່ຳກາງຄືນນີ້ເອົາຍາກ ເພາະວ່າເພິ່ນນອນສູງດີເນາະ ພີ່ນ້ອງເນາະ. ບັນຍາກາດເຮົາກໍຖືວ່າຄ່ຳແລ້ວ ພີ່ນ້ອງເອີຍ ຕາເວັນຕົກດິນແລ້ວເນາະ ພີ່ນ້ອງເນາະ. ຖືວ່າຕາເວັນກໍຕົກດິນແລ້ວ ພີ່ນ້ອງເອີຍ. ຖືວ່າບ່າວກີນ້ອຍກໍໄຕ້ຟືນໄຕ້ໄຟສຳເລັດເສັດສິ້ນແລ້ວເນາະ ພີ່ນ້ອງເນາະ. ບ່າວກີນ້ອຍເຮົາກໍຊິເດີນທາງຍ່າງເຂົ້າເມືອໃນບ້ານຕໍ່ ພີ່ນ້ອງເອີຍ. ບໍ່ໄກບໍ່ໄກດອກ ພີ່ນ້ອງເອີຍ ນາບ່າວກີນ້ອຍກໍດີ ປະມານຢູ່ 700 ແມັດເນາະ ພີ່ນ້ອງເນາະ. 700 ແມັດ ແຕ່ນາຫາບ້ານ ປະມານ 700 ແມັດນີ້ແຫຼະ ພີ່ນ້ອງເອີຍ. ພໍດີຍ່າງສ່ຳນີ້ເນາະ ພີ່ນ້ອງເນາະ. ພໍດີຍ່າງອອກກຳລັງກາຍຍາມແລງຍາມເຊົ້າ ຍືດເສັ້ນຍືດສາຍ ພີ່ນ້ອງ. ຖືວ່າສາຍໄຟກໍເບິດເຈັດໂຄ້ງ ພີ່ນ້ອງເອີຍ. ບ່າວກີນ້ອຍຍ່າງອອກມາເນາະ ຍ່າງອອກມາແຕ່ເຮືອນບ້ານມາຫາເຮືອນນາ ປະມານເຈັດໂຄ້ງ. ຖືວ່າໄກ ບ່າວກີນ້ອຍກໍນອນສູງ ພີ່ນ້ອງເອີຍ ປາຍສັກພຸ້ນເນາະ ພີ່ນ້ອງເນາະ. ປາຍສັກປາຍໄຜ່ເພິ່ນນອນ ເພິ່ນມັກນອນສູງ ພີ່ນ້ອງ. ບັນຍາກາດຮອບໆເນາະ ໂຕນີ້ຄືວ່າຖຽງ ແຕ່ກ່ອນເປັນສວນ ພີ່ນ້ອງ ຢູ່ນີ້. ແຕ່ກ່ອນເປັນສວນ ມາດຽວນີ້ເປັນຖຽງນາເນາະ. ໝ່ອງເຝົ້າສວນ ແຕ່ກ່ອນບ່າວກີນ້ອຍເຮັດສວນໝາກຖົ່ວ ສວນໝາກແຕງ ພີ່ນ້ອງ. ເນາະ ພີ່ນ້ອງເນາະ ບັນຍາກາດເຮົາຊິກັບຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຄືນເນາະ. ນີ້ຄືຂົວໄມ້ໄຜ່ເຮົາ ພີ່ນ້ອງ. ເຮັດພໍໄດ້ແກ້ໄຂ ພີ່ນ້ອງເອີຍ. ພໍໄດ້ແກ້ໄຂ ພໍໄດ້ຍ່າງຫຼິ້ນນະ ພີ່ນ້ອງເອີຍເນາະ. ພໍໄດ້ຍ່າງຜ່ານ ພໍໄດ້ຍ່າງຜ່ານ ບໍ່ໄດ້ລຸຍນ້ຳເນາະ ພີ່ນ້ອງເນາະ. ນີ້ກໍເປັນຫ້ວຍ ຍາມຝົນນີ້ກໍຖືວ່ານ້ຳຕົກແຮງ ພີ່ນ້ອງເອີຍ. ໂອ້ຍ ຂົວເຮົາກໍແອດໆຢູ່ ເປັນຕາຊົງຊິໂຍດ ພີ່ນ້ອງເອີຍ. ໂອ້ຍ ຖືວ່າມາຮອດນີ້ເນາະ ພີ່ນ້ອງເນາະ. ທາງບ່າວກີນ້ອຍກໍຊິໄດ້ປິດຄລິບເນາະ ພີ່ນ້ອງເນາະ. ຖ້າພໍ່ແມ່ພີ່ນ້ອງມັກຄລິບນີ້ເນາະ ພີ່ນ້ອງເນາະ ກໍຝາກກົດໄລກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທາງບ່າວກີນ້ອຍເນາະ ພີ່ນ້ອງເນາະ. ຝາກກົດໄລກົດແຊ ກົດ Subscribe ເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງບ່າວກີນ້ອຍເດີ. ເຈີກັນຄລິບຕໍ່ໄປ ພີ່ນ້ອງ ບາຍບາຍ.